ສະຫວັດດີຄັບ ສະບາຍດີ ສະຫວັດດີ FC ຈາກປະເທດໄທ ແລ້ວກໍສະຫວັດດີ FC ຈາກປະເທດລາວນະຄັບ. ວັນນີ້ກໍມາພົບພໍ້ກັບບ່າວກີຕາຄົນເກົ່າຄົນເດີມກັບທ່ານຜູ້ຊົມ. ວັນນີ້ບ່າວກີຕາກໍມີເລື່ອງລາວນະຄັບ ຂອງປະເທດລາວມາໃຫ້ພີ່ໆ FC ຈາກປະເທດໄທ ແລ້ວກໍປະເທດລາວໄດ້ຮັບຊົມກັນນະຄັບທ່ານຜູ້ຊົມ. ເລື່ອງລາວກໍຄືລັກຕ່າງໄວນະທ່ານຜູ້ຊົມ. ສ່ວນຜົວນີ້ກໍຄືອາຍຸ 36 ປີເນາະ, ສ່ວນເມຍນີ້ກໍຄືແບບວ່າເກີນໄປເນາະທ່ານຜູ້ຊົມ, ແບບວ່າເດັກນ້ອຍເນາະ ອາຍຸ 13 ປີທ່ານຜູ້ຊົມນະ, ໄວກຳລັງຮຽນເນາະ ກຳລັງຊອກຫາຄວາມຮູ້ເນາະ. ພໍ່ແມ່ນະ ແທນທີ່ຊິໃຫ້ລູກເຕົ້າເນາະ ໄປສຶກສາຮ່ຳຮຽນເຂົ້າໂຮງຮຽນເນາະ, ແຕ່ວ່າອັນນີ້ເປັນຊົນນະບົດນະ. ອັນນີ້ບ່າວກີຕາກໍເຂົ້າໃຈນະ, ໃນບໍລິບົດນີ້ກໍຄືເປັນຊົນນະບົດທີ່ຝັ່ງລາວນະ, ທາງເລືອກມັນໄມ່ມີທາງເລືອກມາກມາຍອະໄລນະທ່ານຜູ້ຊົມ. ແຕ່ວ່າບ່າວກີຕາໄດ້ໄປດູຂໍ້ກົດໝາຍແລ້ວ ໃນປະເທດໄທກັບປະເທດລາວມັນແຕກຕ່າງກັນນະ. ຖ້າວ່າເປັນປະເທດລາວ ກໍຄືໄມ່ມີການຄຸ້ມຄອງເດັກນະທ່ານຜູ້ຊົມ, ກົດໝາຍຄຸ້ມຄອງເດັກແຕ່ຢ່າງໃດນະ. ແລ້ວມາດູປະເທດໄທນະ, ເດັກອາຍຸຕ່ຳກວ່າ 18 ລົງມາ ຄືມີການຄຸ້ມຄອງເດັກນະ, ມີ ພ.ລ.ບ. ຄຸ້ມຄອງເດັກ, ມີກົດໝາຍຄຸ້ມຄອງເດັກຢູ່ນະທ່ານຜູ້ຊົມ. ຖ້າເປັນເດັກອາຍຸຕ່ຳກວ່າ 18 ປີລົງມາ ຄືການພາກຜູ້ເຍົານະທ່ານຜູ້ຊົມ, ເປັນຄວາມຮຸນແຮງນະຄັບ, ທຳໃຫ້ເດັກເສື່ອມເສຍນະຄັບ, ເສຍຫາຍນະ, ພາກເດັກໄປຈາກຜູ້ປົກຄອງນະທ່ານຜູ້ຊົມ. ອັນນີ້ແຫຼະຄັບ ບ່າວກີຕາໄດ້ໄປເຫັນເດັກຍິງຄົນນີ້ໃນຊ່ອງຢູທູບໜຶ່ງນະທ່ານຜູ້ຊົມ ຂອງອ້າຍເພິ່ນເອົາລົງນະ. ໂອ້ໂຫ ບ່າວກີຕາກໍສົງສານມາກນະທ່ານຜູ້ຊົມ, ຍັງນ້ອຍໆຢູ່ເລີຍເນາະ ອາຍຸ 13 ປີນະທ່ານຜູ້ຊົມ. ກ່ອນອື່ນກໍຕ້ອງມາຮັບຊົມນຳກັນນະ. ກ່ອນອື່ນກໍຕ້ອງຂໍອະນຸຍາດເຈົ້າຂອງຄລິບກ່ອນນະຄັບຜົມ. ລົວຍົງເຕັດ. ນັ່ງໃກ້ໆກັນ ໂອ້ ຜົວເມຍກັນ. ອັນ ລົວ ລຸນຊີໂອ ລຸນຊີໂອ ຄົນນີ້ວາສະໜາເຮົາເທົ່າກັນລະ. ວາສະໜາເທົ່າກັນແລ້ວ. ວາສະໜາເທົ່າກັນແລ້ວເນາະ. ແຕ່ວ່າມີແຕ່ອາຍຸບໍ່ເທົ່າກັນຊື່ໆເນາະ. ແມ່ນແຫຼະ ອາຍຸແກ່ຊື່ໆ. ອາຍຸເປັນພຽງຕົວເລກເນາະ. ຕອນອັນນ່າ ຂ້າພະເຈົ້າໄປເອົາມານີ້ ຍັງນ້ອຍກວ່ານີ້. ເອົ້າ ດີແຕ່ມາກິນເຂົ້ານຳເຮົາ, ບໍ່ກິນເຂົ້ານຳເຮົາ ບໍ່ໃຫຍ່ສ່ຳນີ້. ໂອ້ ເອົາມາລ້ຽງເອົາເນາະ. ເອົາມາລ້ຽງເອົາແທ້ໆເນາະນີ້ເນາະ. ເອົາມາລ້ຽງເອົາ ບໍ່ນ້ອຍສ່ຳນີ້ ນ້ອຍກວ່ານີ້ເດ້. ໂອເຄເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະຈະເຂົ້າໄປໂອ້ລົມນຳຄອບຄົວເພິ່ນເບິ່ງເນາະ. ອັນນີ້ແຫຼະເຮືອນເພິ່ນ ພໍ່ແມ່ພີ່ນ້ອງ ດຽວເຮົາເຂົ້າໄປລົມເນາະ. ພໍ່ເພິ່ນກັບລູກສາວໜ້ອຍເນາະ. ໂດຍ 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 ສະບາຍດີ. ສະບາຍດີ ສະບາຍດີ ສະບາຍດີນາງລູກ. ສະບາຍດີ ສະບາຍດີ. ໂດຍ ຢູ່ດີມີແຮງເນາະ. ສຸຂະພາບດີ. ໂດຍ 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 ໂດຍ. ຂໍອະນຸຍາດຖາມກ່ອນເດີ. ໂດຍ ໂດຍ. ອັນ ອະນຸຍາດຖາມ ອ້າຍຊື່ຫຍັງເດ້? ຊື່ລາວຈີມົວ. ລາວຈີມົວ. ໂດຍ. ໂອ້ ລາວຈີມົວ. ເຮົາແມ່ນອັນນ່າ ພໍ່ລຸງ ນ້ອງຊາຍຢູ່ບໍ່ແກ້ວ ຢູ່ການເງິນຫັ້ນ ຊື່ເລັງແກ້ວຫັ້ນ. ໂອ້ ເພິ່ນນັ້ນແມ່ນອັນນ່າ ລູກສາວ. ໂດຍ. ໂດຍ. ນ້ຳທາ. ອັນ ເອົາມືລົງກໍໄດ້ ອ້າຍ ບໍ່ເປັນຫຍັງ ເອົາມືລົງກໍໄດ້. ເອົາມືລົງກໍໄດ້. ໂດຍ ເມື່ອຍ ຍົກໄວ້ດົນເມື່ອຍ. ອາຍຸຈັກປີແລ້ວເດ້ອ້າຍ? ໂອ້ ອາຍຸກໍ 49 ເນາະ ມາຈະຮອດ 50. ໂອ້ ເກືອບ 50 ແລ້ວເນາະ. ເກືອບ 50. ໂດຍ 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 ໂດຍ. ອັນ ຢູ່ເຮືອນຫຼັງນີ້ນຳກັນຈັກຄົນອ້າຍ? ມີແຕ່ຄົນດຽວ. ຄົນດຽວອ້າຍກັບ ລູກຊາຍແທ້ມັນຢູ່ບ້ານໃໝ່ນີ້ ລູກຊາຍໄປເອົາເມຍຢູ່ຫ້ວຍຄານ. ອໍ ງາມ. ໂດຍ ໂດຍ ໂດຍ. ບັດນີ້ແລ້ວປະເມຍແລ້ວກໍເອົາເມຍນ້ອຍ. ອັນນີ້ເມຍອ້າຍບໍ່? ເມຍອ້າຍ ເມຍແລ້ວ. ໂອ້ ເຮົາຄິດວ່າແມ່ນລູກສາວ. ສະບາຍດີນາງ. ສະບາຍດີນາງ. ບໍ່ແມ່ນລູກສາວຫວາ? ບໍ່ແມ່ນ. ແມ່ນເມຍ. ເມຍແທ້ ໆ ເມຍແທ້ໆນີ້. ເມຍແທ້. ບໍ່ຕົວະຢູ່ນ້ອງຕິ? ບໍ່ຕົວະແລ້ວ ມາຖາມຊາວບ້ານ ນະ. ໂອ້ ແມ່ນເມຍແທ້ໆເນາະ. ກໍແມ່ນຫຼານນາຍບ້ານ ນາຍບ້ານ. ເມຍແມ່ນຫຼານນາຍບ້ານ. ຫຼານນາຍບ້ານເຂົາ. ໂອ້ ອ້າຍອາຍຸ 48 49 ແລ້ວ ເມຍໄດ້ຈັກປີກໍຊັ້ນ? ໄດ້ 13 ປີແລ້ວ. 13. ອໍ ເອົາກັນໄດ້ຈັກປີລະ? 6 ເດືອນ. ໄດ້ 6 ເດືອນ. ຫາກໍເອົາກັນຊ່ວງອັນບຸນກິນຈຽງບໍ່? ເອົາກ່ອນ. ເອົາກ່ອນບຸນກິນຈຽງເນາະ. ເອົາກ່ອນ ເອົາກ່ອນ. ອໍ ເອົາຕອນນັ້ນນະ ແມ່ນເດືອນ 11 ນັ້ນແຫຼະ. ເອົາເດືອນ 11 ຕອນນີ້ກໍເດືອນ 3 ເນາະ. ໂດຍ ໄປເຈີກັນແນວໃດເດ້? ສອນຫົວທີນ ຢູ່ນຳກັນນີ້ເຂົາກໍທຸກຍາກເນາະ. ອໍ ເຂົາກໍທຸກຍາກເລີຍ ຂ້າພະເຈົ້າກໍທຸກຍາກເດ້ ແຕ່ວ່າເຂົາເພິ່ງພາອາໄສກິນແຕ່ຂ້າພະເຈົ້າ. ອໍ ແລ້ວເຂົາລະເຫັນດີ ແລ້ວກໍບັນດາພີ່ນ້ອງແທ້ເຂົາກໍບໍ່ຮູ້ຫຍັງ ແລະພໍ່ກັບແມ່ຫັ້ນມາກິນນຳເຂົາ ກິນເຂົ້ານຳເຮົາຕະຫຼອດນະ. ໂອ້ ໝາຍຄວາມວ່າກໍຄື ຫຼຸດໃຫ້ເຮົາເລີຍ ຄອບຄົວຂອງເພິ່ນນີ້ກໍທຸກຍາກ ແລ້ວກໍອ້າຍນີ້ກໍພໍມີເຫື່ອມີແຮງໜ້ອຍໜຶ່ງ ແລ້ວກໍໄປເຮັດນີ້ເຮັດນັ້ນ ແລ້ວກໍພໍ່ແມ່ຂອງນ້ອງເພິ່ນນີ້ກໍມັກມາກິນເຂົ້ານຳອ້າຍ. ເອີ ແມ່ນແລ້ວ. ອໍ ເລີຍຍົກລູກສາວໃຫ້ເລີຍ. ຍົກລູກສາວໃຫ້ເລີຍເນາະ. ໂອ້ ຄັກໆ ຢູ່ກິນນຳກັນມາ 6 ເດືອນແລ້ວເນາະ. ອັນນີ້ຄືເຮືອນຂອງອ້າຍເນາະ. ເອີ ແມ່ນແລ້ວ. ໂດຍໆ ແລ້ວເພິ່ນຍົກລູກສາວນີ້ ເຮົາກໍໄດ້ແຕ່ງໄດ້ອັນນັ້ນ ຍັງບໍ່ໄດ້ເຮັດຂອງເທື່ອ ຍັງເທື່ອເນາະ. ຍັງມາຢູ່ນຳກັນລະ ໄປຂອບໄປລາກໍຊື່ໆ ຍັງບໍ່ໄດ້ແຕ່ງກິນດອງ. ແຕ່ວ່າຖືກຕ້ອງຕາມຮີດຄອງແລ້ວເນາະ ເອົາມາຢູ່ເນາະ. ເອີ ອັນຖືກຕ້ອງຕາມຮີດຄອງແທ້ແມ່ນເຮົາກິນດອງ. ອໍ ແລ້ວຊຸມເຮົານີ້ມັນສ່ວນຫຼາຍເຂົາບັດລັກເອົາເນາະ. ອ້າຍບໍ່ໄດ້ລັກຕິ? ບໍ່ ມັນລັກນະ ພໍ່ແມ່ເຂົາເຫັນດີມາຕອນຊ່ວຍນີ້ແຫຼະ. ອໍ ພໍ່ແມ່ບອກມາ ເຮົາກໍມາ ພໍ່ແມ່ເຫັນດີແລ້ວກໍມອບລູກສາວໃຫ້. ເອີ ອັນຜູ້ນ້ອຍເພິ່ນກໍດີໃຈເນາະ ເພິ່ນກໍ ດີໃຈ ພໍ່ແມ່ກໍດີໃຈແລ້ວ. ອໍ ໂດຍໆ ຜູ້ນ້ອງຂໍຖາມແດ່ ອັນເມຍອ້າຍຊື່ຫຍັງຫູ? ເມຍຫວາ? ໂດຍໆ ຊື່ ໄຂ່ກໍເປັນນະ ຊື່ນາງອາຍ. ນາງອາຍ? ນາງອາຍ. ອາຍບໍ່? ອາຍ. ດຽວນີ້ເປັນເພິ່ນອາຍ ຫຼືວ່າເພິ່ນເປັນຫຍັງ ຄືວ່າກົ້ມໜ້າແທ້? ອາຍບໍ່? ມັນເຫງົາ ມັນອາຍຊິ. ເຫງົາ ອາຍພວກນ້ອງນີ້ຫວາ? ມັນອາຍ ມັນອາຍ ອາຍເຂົາ ມັນອາຍຢ້ານນະ. ອໍ ເພິ່ນຢ້ານເນາະ. ຢ້ານ ມັນຄືອາດຈະແມ່ນເຈົ້າໜ້າທີ່ ເພາະວ່າເຮົາແມ່ນຄົນຕ່າງຖິ່ນເດ້ເນາະ. ໂດຍ ເພິ່ນບໍ່ໄດ້ເຫັນ. ອັນນ້ອງເພິ່ນບໍ່ຮູ້ພາສາລາວຫວາອ້າຍ? ນ້ອງຫວາ? ອັນເມຍຂອງອ້າຍນີ້ບໍ່ຮູ້ພາສາລາວຫວາ? ບໍ່ ເອີ ມີຜູ້ນ້ອງຊາຍຜູ້ໜຶ່ງ. ອໍ ບໍ່ນີ້ ນ້ອງຖາມວ່າເມຍຂອງອ້າຍນີ້ບໍ່ຮູ້? ບໍ່ຮູ້. ເອີ ໂດຍໆ ບໍ່ຮູ້ເນາະ ບໍ່ໄດ້ເຂົ້າໂຮງຮຽນນະ. ບໍ່ໄດ້ເຂົ້າໂຮງຮຽນ. ປ.1 ປ.2 ກໍບໍ່ໄດ້ເຂົ້າເລີຍ. ບໍ່ໄດ້ເຂົ້າ ເພາະວ່າຜູ້ນີ້ມັນຢາກເປັນຄົນຈ້າໜ້ອຍໜຶ່ງເລີຍ ຢາກກຶກໜຶ່ງ. ຢາກກຶກ. ປາກກໍບໍ່ຢາກປາກດີປານໃດ. ປາກພາສາມົ້ງນີ້ໄດ້ຢູ່ຕິ? ເອີ ພາສາມົ້ງຈະໄດ້ຢູ່. ພາສາລາວນີ້ບໍ່ໄດ້ອະ? ພາສາລາວນີ້ບໍ່ໄດ້. ບໍ່ໄດ້ຈັກໜ້ອຍເລີຍ? ບໍ່ໄດ້ຈັກໜ້ອຍ. ອໍ ຈັ່ງຊັ້ນເນາະ. ພໍ່ແມ່ເພິ່ນ ບໍ່ໄດ້ເຂົ້າໂຮງຮຽນ. ພໍ່ແມ່ເພິ່ນມັນຄົນກຶກໜັງສືເດ້. ໂອ້ ພໍ່ແມ່ກໍບໍ່ຮູ້ໜັງສືເນາະ. ບໍ່ຮູ້ໜັງສື. ລູກສາວກໍບໍ່ຮູ້. ບໍ່ຮູ້. ອໍໆໆ ແລ້ວນີ້ມາຢູ່ນຳອ້າຍເນາະ. ອ້າຍນີ້ຮູ້ໜັງສືເນາະ? ໜັງສືກໍຮູ້ໜ້ອຍໜຶ່ງ. ຮູ້ໜ້ອຍໜຶ່ງເນາະ. ຢູ່ອັນ ມ.3. ໂອ້ ຮຽນຢູ່ ມ.3. ເມື່ອກ່ອນນີ້ ອ້າຍກໍສອນນັກຮຽນຢູ່ເມືອງງານີ້. ໂອ້ ເປັນນາຍຄູ. ເອີ ເປັນນາຍຄູ. ໂອ້ ໂອ້ ເມືອງງາໄດ້ອັນນ່າ 9 ປີແລ້ວ. ອໍ ອັນນ່າ ກ່ອນເມື່ອນີ້ ຄັນອ້າຍບໍ່ອອກນີ້ ອ້າຍກໍຊິໄດ້ເປັນເຈົ້າເປັນນາຍໃຫຍ່. ໂອ້ ນັກຮຽນກໍເກັ່ງສຸດແຫຼະ ອັນປະເພດໜຶ່ງ. ໂອ້ ຊັ້ນຮຽນ ແຕ່ເມື່ອກ່ອນນີ້ພໍ່ກັບແມ່ຫັ້ນ ພໍ່ກັບແມ່ຫັ້ນແຫຼະ ເກີດໃຫ້ເຮົາມີລູກຊາຍສາມຄົນ ອ້າຍສອງຄົນເນາະ. ແລ້ວບັດນີ້ຕອນນັ້ນນະ ພີ່ອ້າຍບໍ່ຕາຍເທື່ອເດ້ ໄດ້ບໍ່ຕາຍເທື່ອ ແລ້ວບັດນີ້ເຮົາກໍຢູ່ສະບາຍ. ໂອ້ ໂດຍ ໂດຍ ກໍ ໂດຍ ກິນຢູ່ສະບາຍ ຢູ່ຫຼັກ 2 ຫັ້ນ ຢູ່ຫຼັກ 2 ຫັ້ນລະ ພີ່ອ້າຍກໍຕາຍເລີຍ. ບັດນີ້ໄດ້ 6 ປີ ແມ່ກໍຕາຍ ແມ່ເຈັບໄດ້ 6 ປີ. ບັດນີ້ຂ້າພະເຈົ້າໄປສອນນັກຮຽນຢູ່ຕາແສງພະແກ້ວພຸ້ນ ເມືອງງາເຂົາ. ໂດຍ ໂດຍ ສັ່ງໄປສອນນັກຮຽນນີ້ ສອນນັກຮຽນໄດ້ 9 ປີ. ໂອ້ ແນວໃດກໍບໍ່ເກີດ ແມ່ຫັ້ນນະເຈັບ. ບັດນີ້ຂ້າພະເຈົ້າກັບມາ ມາລ້ຽງແມ່ຫັ້ນ ຍັງພໍ ບັດນີ້ແມ່ໄດ້ 6 ປີ ແມ່ຕາຍ. ໂດຍ ໂດຍ ຕາຍແລ້ວ ບັດນີ້ພີ່ອ້າຍຕາຍກ່ອນເນາະ ປີອັນນ່າ 97 ພີ່ອ້າຍຕາຍ. ນີ້ຮອດປີ 2003 ນີ້ແມ່ກໍຕາຍ ແມ່ຕາຍໝົດເລີຍ ຍັງພໍ່ ພໍ່ກໍເຈັບໄດ້ 4 ປີ. ອໍ ພໍ່ກໍຕາຍແລ້ວ. ບັດນີ້ປຶ້ມ ອັນນ່າ ປຶ້ມສຳມະໂນຄົວນີ້ກໍຈັກຖິ້ມທາງໃດບໍ່ຮູ້ເລີຍ. ທຸກຍາກກາຍແລ້ວ ບັດນີ້ນີ້ ຍັງເດັກນ້ອຍນີ້ຈະແມ່ນຫົກຄົນ. ໂອ້ ປະນຳຂ້າພະເຈົ້າແຫຼະ. ໂອ້ ນ້ອງເປັນຜູ້ນ້ອງຊາຍ ນ້ອງຊາຍຫຼ້າ. ເອີ ນ້ອງຊາຍຫຼ້າເພິ່ນ. ໂອ້ ບັດນີ້ນີ້ ໂອ້ ທຸກຍາກກາຍ ຈັກປຶ້ມສຳມະໂນຄົວກໍເສຍທາງໃດບໍ່ຮູ້ ຄົ້ນໄປທາງໃດບໍ່ຮູ້ເລີຍ. ໂດຍ ບັດນີ້ກໍມ້າງເຮືອນ ເຮືອນນີ້ມັນເຂົາຕັ້ງໃສ່ບ່ອນປ່າຫ້ຽວນະ. ມັນເຂົາວ່າມີຜີ ຖືກຜີວ່າຊັ້ນ ຢ້ານ ຈັກປຶ້ມສຳມະໂນຄົວທາງໃດ ດຽວນີ້ກໍບໍ່ມີນະ ປຶ້ມສຳມະໂນຄົວນະ. ເອີ ດຽວກໍຈຳເປັນເນາະ. ບັດນີ້ລະ ໄປຢູ່ນຳຄອບຄົວ ແລ້ວບັດນີ້ຈູ້ອັນນ່າ ລູກຊາຍນີ້ເຂົາກໍເອົາຜົວເມຍໝົດອະ. ລູກພີ່ອ້າຍນະ. ໂດຍ ໂດຍ ຢູ່ອຸດົມໄຊຫັ້ນ ເຂົາມາລ້ຽງງົວຢູ່ເມື່ອເຊົ້າ. ສະແດງວ່າລູກຂອງພີ່ອ້າຍກໍແມ່ນອ້າຍເປັນຜູ້ເບິ່ງແຍງມາເນາະ. ເອີ ແມ່ນແລ້ວ. ເຂົາລົງເຮືອນໝົດແລ້ວ. ໂດຍ ໂດຍ. ຍັງອ້າຍກໍທຸກຍາກກໍຢ່າມັນ. ຕອນທຳອິດນີ້ ອ້າຍສອນນີ້ ອ້າຍມີເມຍແລ້ວເນາະ? ຕອນນັ້ນເປັນບ່າວ. ເປັນບ່າວ ແລ້ວອ້າຍໄດ້ສ້າງຄອບຄົວແລ້ວແມ່ນນະ? ສ້າງຄອບຄົວແລ້ວ. ສ້າງຄອບຄົວ ມີລູກຈັກຄົນເດ້? ມີລູກນະສອງຄົນເນາະ. ສອງຄົນ. ຜູ້ໜຶ່ງໄປຢູ່ອັນນ່າ ຫົງສາພຸ້ນ. ອໍ. ຢູ່ຫົງສາພຸ້ນ. ແລ້ວອີກຜູ້ໜຶ່ງເດ້? ອີກຜູ້ໜຶ່ງນະ ຊື່ບັນດິດ ຢູ່ໂພນຄາມພຸ້ນ. ຢູ່ໂພນຄາມ. ດຽວນີ້ອ້າຍຢູ່ແມ່ນບ້ານແມ່ນຫຍັງເກາະດຽວນີ້? ໂພນຄາມ. ໂພນຄຳ. ໂພນຄຳ. ເມືອງ ເມືອງງາ. ເມືອງງາເນາະ. ແຂວງອຸດົມໄຊ. ອໍ ໂດຍ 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 ໂດຍ. ແລ້ວຫຼັງຕອນນັ້ນນີ້ອ້າຍເປັນຄູສອນເນາະ ແລ້ວກໍ ແມ່ນແລ້ວ ທີ່ອ້າຍຫັ້ນເສຍເນາະ. ແມ່ນ. ອ້າຍກໍເລີຍວ່າກັບມາເບິ່ງແຍງຄອບຄົວເນາະ. ແມ່ນແລ້ວ. ອໍ ໂດຍ ໂດຍ. ແລ້ວເມຍຜູ້ທຳອິດຂອງອ້າຍນີ້ເປັນແມ່ນຫຍັງເດ້ ຄືວ່າຢ່າຮ້າງກັນເດ້? ອັນນັ້ນມັນເມຍລາວເທິງ. ອໍ ໂດຍ. ເມຍລາວເທິງ. ກໍຢູ່ບ້ານໃໝ່ນີ້ແຫຼະ. ໂດຍ. ແລ້ວກໍ ເອົາສອງຄົນແນ່ ນີ້ບ້ານໃໝ່ນີ້ແຫຼະ ເອົານີ້ແຫຼະ ມີລູກຊາຍຊື່ບັນດິດ. ໂດຍ. ແລ້ວແມ່ນຕອນນັ້ນນະ ເຮົາກໍສຸຂະພາບບໍ່ຢາກດີປານໃດເດ້. ໂດຍ. ຢູ່ນີ້ແລ້ວເຮົາກໍຍ້າຍຄອບຄົວໄປຢູ່ອຸດົມໄຊຫັ້ນ ຄັນບໍ່ຍ້າຍຫັ້ນ ບາງເທື່ອເຮົາກໍຕາຍແລ້ວ. ອໍ. ເພາະວ່າຕາມທີ່ອັນນ່າ ເຖົ້າແກ່ເຂົາເວົ້ານະ ເມຍຫັ້ນນະແມ່ນວາສະໜາໃຫຍ່ເນາະ. ອໍ. ເອົາວາສະໜານ້ອຍແລ້ວ. ອໍ ເຈົ້ານີ້ວາສະໜານ້ອຍ ເມຍວາສະໜາໃຫຍ່ ຢູ່ນຳກັນບໍ່ໄດ້. ຢູ່ນຳກັນບໍ່ໄດ້. ແລ້ວ ຄັນເຮົາບໍ່ອອກນີ້ ຄັນເຮົາບໍ່ຍ້າຍ ບໍ່ຫ່າງນີ້ ບາງເທື່ອເຮົາຊິຕາຍແລ້ວ ບໍ່ຢູ່ແລ້ວ. ອໍ. ແລ້ວກໍຫ່າງກັນຈັ່ງຊັ້ນເນາະ. ຫ່າງກັນ ເຮົາ ບັດນີ້ເຮົາກໍຕຸ້ຍມາ. ອໍ ຕອນນັ້ນຄືເປັນພະຍາດຈ່ອຍໆ. ໂອ້ໂທ້ ສຸດເລີຍ. ບໍ່ຖືກັນເນາະ. ເຈັບສຽບນີ້ ສຽບເກືອບຕາຍສອງເທື່ອ. ຢູ່ໃດກໍບໍ່ດີ. ບັດນີ້ປົວດີມາ ບັດນີ້ລຳໄສ້ກໍໂລ່ງ ບາດນີ້ ອໍ ແມ່ນແນວໃດ. ບັດນີ້ເຂົາເບິ່ງລາຍມືເຂົາວ່າ ໂອ້ ເມຍນີ້ມັນຈະໄດ້ສອງສາມຜົວເດ້ ເພາະວ່າພໍ່ປູ່ແມ່ຍ່າເພິ່ນນີ້ມັນບໍ່ມີເມຍ ບໍ່ມີເມຍໂລ ເມຍຕາຍສີ່ຄົນ ພໍ່ນະ. ໂດຍ ໂດຍ ໂດຍ. ບັດນີ້ເມຍເຮົາລະແມ່ນ ເມຍເຮົາກໍຊື່ອັນນ່າ ອີຄຳ. ບັດນີ້ອັນນ່າ ມັນໄດ້ອັນນ່າ ຕະກຸນພໍ່ເນາະ. ໂດຍ. ບັດນີ້ ອໍ ໂດຍ. ເອົາກໍຕາຍສອງຄົນ ພໍດີເຮົາໄປແລ້ວບໍ່ໄດ້ເອົາ ນີ້ເປັນ ອໍ ແລ້ວກໍຢ່າເລີຍ ລູກຊາຍປະນຳແມ່ ບໍ່ເອົາຊະ. ລູກຊາຍຢູ່ນຳແມ່ເນາະ. ຢູ່ນຳແມ່. ເມຍເຄີຍມີຜົວສອງຄົນແລ້ວ. ມີຜົວສອງຄົນຕາຍ ແລ້ວກໍຕາຍໝົດເລີຍ. ຕາຍໝົດ. ຕາຍໝົດ. ໂອ້. ແລ້ວກໍມາເອົາອ້າຍ. ເອົາອ້າຍກໍປ່ວຍເນາະ. ປ່ວຍແລ້ວກໍຢ່າ ຈຶ່ງປະເນາະ. ດີເດ້ ອ້າຍໄວໂຕທັນເນາະ. ແມ່ນໆໆ. ໂດຍ. ຕອນນັ້ນສອນນັກຮຽນເນາະ ມາເອົາຢູ່ນີ້ນະ. ຕາມຄຳບູຮານເພິ່ນນະ ເພິ່ນວ່າເພິ່ນມີອັນນັ້ນ. ມີອັນໃດກໍ? ມີປານຢູ່ ໂອ້ ຢູ່ບ່ອນອັນນັ້ນເພິ່ນ ບ່ອນລັບເນາະ. ໂດຍ ມີປານຢູ່ບ່ອນລັບເພິ່ນ ແລ້ວກໍຖ້າຈະແພ້ທາງຜົວຫັ້ນນະ ຜົວຄົນໃດມາເອົາແລ້ວກໍຄືຈະເສຍ ຈະເສຍນະ ຕາມທີ່ວ່າເຄີຍໄດ້ຍິນຫັ້ນນະ. ເປັນແນວນັ້ນເນາະ. ບໍ່ວ່າຈະເປັນຜູ້ຍິງ ບໍ່ວ່າຈະເປັນຜູ້ຊາຍ ຖ້າວ່າມີປານບ່ອນລັບຫັ້ນນະ ສົມມຸດວ່າຖ້າເປັນຜູ້ຊາຍມີປານບ່ອນລັບຫັ້ນ ຜູ້ຍິງເອົາມາກໍ ເອົາເມຍກໍຄືເມຍຕາຍ ເມຍຕາຍ ເມຍຕາຍ. ຖ້າແມ່ນຜູ້ຍິງກໍມີບ່ອນນັ້ນກໍ ຖ້າແມ່ນເອົາຜົວກໍຜົວຕາຍ ຜົວຕາຍແບບນີ້ຫັ້ນນະ. ໂດຍ. ເລື່ອງລາວຊີວິດເປັນຄືຈັ່ງຊັ້ນເນາະ ອ້າຍເນາະ. ຂອບໃຈຫຼາຍທີ່ລົມສູ່ຟັງເດີ. ຂອບໃຈຫຼາຍໆ. ໂດຍ. ແລ້ວອ້າຍເອົາເມຍໃໝ່ຜູ້ນີ້ມານີ້ ເອົາເມຍໃໝ່ແລ້ວແມ່ນເອົາເມຍຜູ້ນີ້ ມີເມຍສອງຄົນ. ເອົາເມຍສອງຄົນ. ອໍ. ມັນບໍ່ເອົາອັນນ່າ ລາວສູງຫັ້ນ ເອົາລາວສູງຫັ້ນ ພໍ່ແມ່ເຂົາລະບໍ່ເຫັນດີນະ ເຮົາທຸກຍາກເນາະ. ເອົາແລ້ວ. ທຸກຍາກ. ບັດນີ້ຫາເງິນບໍ່ແມ່ນບໍ່ໄດ້ ເຮົາຫາເງິນກໍເກັ່ງສຸດແຫຼະ. ທີ່ວ່າຕາຍສາມຄົນສີ່ຄົນເນາະ ພີ່ນ້ອງເຮົານະ ຢູ່ບ່ອນປາແຫ້ວຕັ້ງເຮືອນນັ້ນນະ. ອໍ. ບັດນີ້ເອົາເງິນໄປໃສ່ຖົມເຂົາໝົດ. ຄົນຕາຍກໍບໍ່ແມ່ນທຳມະດານະ ຄ່າງົວຄ່າຄວາຍຫຼາຍ ໂອ້ ເຮົາກໍທຸກຍາກ. ໂດຍ. ຕາຍໝົດ ໂອ້ ທຸກຍາກ ລຸມສຸກຜົວກໍບໍ່ມີແລ້ວ. ມັນຄົນທາງໃດກໍບໍ່ເຫັນ ຈຳເປັນພີ່ນ້ອງຢູ່ນີ້ ເຮົາກໍຍ້າຍມາຢູ່ນຳພີ່ນ້ອງ ເປັນນັ້ນນະ ຄວາມທຸກຍາກເປັນນັ້ນ. ອໍ. ຜ່ານຫຼາຍສິ່ງຫຼາຍຢ່າງເນາະ. ໂອ້ ຕິດໜີ້ຫຼາຍ ໂອ້. ໂດຍ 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 ໂດຍ. ຄັນບໍ່ຊັ້ນເຂົາກໍເອົາລູກຊາຍໄປໝົດເລີຍ. ອັນເຮົາສົ່ງເງິນໄປຖົມເຂົານະ ຢູ່ລູກຊາຍນະ. ໂດຍ ໂດຍ ໂດຍ. ເມຍຜູ້ທີສອງອ້າຍຫ່າງແລ້ວ ອ້າຍຢູ່ໄດ້ຈັກປີຈັ່ງມາເອົາຜູ້ນີ້? ພໍດີໄດ້ 6 ປີ. 6 ປີ ຢູ່ໂສດໆເນາະ. ຢູ່ໂສດ. ຢູ່ຄົນດຽວເນາະ. ຄົນດຽວ. ຢູ່ເຮືອນຫຼັງນີ້ຫາ? ຫຼັງນີ້ແຫຼະ. ຢູ່ເຮືອນຫຼັງນີ້ຢູ່ 6 ປີ ແລ້ວກໍຈັ່ງຕັດສິນໃຈເອົານ້ອງສາວເພິ່ນນີ້ມາເປັນເມຍ. ແມ່ນແລ້ວ. ອໍ. ອັນດິນທີ່ເຮົາຕັ້ງເຮືອນນີ້ແມ່ນຂອງເຮົາອະ? ແມ່ນແລ້ວ. ແມ່ນເນາະ. ຂອງຂ້າພະເຈົ້າແຫຼະ. ອໍ. ທຸກມື້ອ້າຍ ທຸກມື້ອາຊີບອ້າຍເຮັດຫຍັງ? ທຸກມື້ນີ້ມີແຕ່ອ້າຍໃສ່ກັບເດ້ ໃສ່ກັບໜູຫວາຍ ໃສ່ກັບ ອັນນ່າ ໃສ່ຫ້ຽວ ໃສ່ຕຳຫັ້ນນະ. ອໍ. ສັດປ່າ ໃສ່ຫຼາຍເອົາມາຂາຍ. ມີຫຼາຍຢູ່. ໄດ້ຫຼາຍເອົາມາຂາຍ. ເອົາມາຫຼາຍ. ບໍ່ເຮັດໄຮ່ບໍ່ເຮັດສວນ? ເຮັດ ເຮັດຢູ່ໄຮ່ສາວນະ. ອໍ ໄຮ່ກໍເຮັດເນາະ. ໂອ້ ສະແດງວ່າອາຊີບຫຼັກໆກໍຄືເຮັດໄຮ່. ເຮັດໄຮ່ ເຮັດໄຮ່ແລ້ວກໍລ່າສັດປ່າ. ເຮັດໄຮ່ໃສ່ກັບໜູຂອງ ເຮັດໄຮ່ ແຕ່ວ່າປືນນີ້ເຮົາຜູ້ຍິງເຮົາ ຜູ້ຍິງບໍ່ໄດ້ສັດໃຫຍ່. ໂດຍ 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 ໃສ່ກັບໃສ່ຫຍັງໄປເນາະ. ກໍຄືເລື່ອງການຫາເງິນເພິ່ນເນາະ ເພິ່ນ ໂດຍ ຊອກສັດປ່າສັດຫຍັງມາຂາຍເນາະ. ໂດຍ ສ່ວນສຳລັບເຂົ້ານ້ຳຊຳປາກໍຄືເຮັດໄຮ່ເນາະ. ຂ້າພະເຈົ້າອ້າຍນີ້ທີ່ວ່າ ແຕ່ນ້ອຍມານີ້ ເຮົາຕັ້ງຮູ້ສຶກເນາະ ອັນນີ້ ສັດປ່າ ສັດນັບຕັ້ງແຕ່ໄກ່ປ່ານີ້ຂຶ້ນເມືອນີ້ ເຮົາຍິງບໍ່ໄດ້ ບໍ່ຍິງ. ມີແຕ່ໜູຫວາຍ. ອໍ ມີແຕ່ປະເພດໜູ ປະເພດສັດນ້ອຍເນາະ. ຕົວທີ່ວ່າມັນໃຫຍ່ນັບຕັ້ງແຕ່ໄກ່ປ່ານີ້ກໍຄື ບໍ່ຍິງແລ້ວ ບໍ່ຍິງແລ້ວເນາະ. ມີແຕ່ແປງໜ້າແລ້ວກໍຍິງ. ອໍ ປືນນີ້ກໍຄືບໍ່ຈັບເນາະ ປືນເນາະ. ມີແລ້ວ ມີແຕ່ໃສ່ໜ້າເທົ່ານັ້ນເນາະ. ເອີ ໃສ່ໜ້າ. ອໍ ທາງບ້ານເຂົາຮູ້ໝົດ. ໂດຍ ເດ້ ແມ່ນາຍຜູ້ນີ້ເອີ. ໂອ້ ຜູ້ນີ້ແມ່ນແມ່ນາຍ. ເອີ ແມ່ນາຍແຫຼະນີ້ແຫຼະ ແມ່ເມຍເພິ່ນມາ. ອໍ ເພິ່ນມາຢາມມາຫາຕິ. ເອີ ມາຢາມເອີ. ອໍ ໂດຍ ເຈັດລູກນ້ອຍມາຜູ້ດອຍ. ແມ່ເມຍເພິ່ນມາ. ສະບາຍດີ. ເພິ່ນອັນເອົາລູກນ້ອຍມາ. ສະບາຍດີ. ແລ້ວຕ້ອງຖ່າຍດ້ວຍ ແລ້ວຕ້ອງຖ່າຍດ້ວຍຊະ. ໂອ້ ໃຊ້ອັນນີ້ຊິ ລູກ ອັນນີ້ມັນລູກເພິ່ນນະ. ເອີ ອັນນີ້ມັນ ແຕ່ວ່າລາວບໍ່ໄດ້ນຸ່ງສົ້ງເດ້ພີ່ນ້ອງ. ໂດຍ ຄິວຖ່າຍເບິ່ງບໍ່ໄດ້ເດ້ພີ່ນ້ອງ. ຖ່າຍອາຍ ແຕ່ກີ້ຫັ້ນ ໃນໂຄງການບໍລິສັດ ມີຄລິບໜຶ່ງ ຄິວຖ່າຍຜູ້ນ້ອຍໄປແລ້ວຕິດແດງພີ່ນ້ອງເນາະ. ໂອ້ ລະວັງ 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 ລະວັງ. ອັນຜູ້ນ້ອຍບໍ່ນຸ່ງສົ້ງ ບໍ່ຕ້ອງມາຕິ. ມີແຕ່ຕົວນັ້ນຊິນາຕີແລ້ວຈະປູຫຼໍ. ໃນອ້າຍຢູ່ນີ້ມີສົ້ງມີຫຍັງເອົາໃຫ້ຜູ້ນ້ອຍນຸ່ງໄດ້ບໍ່? ເອີ ໄດ້. ມີແຜ່ນຫຍັງກໍໄດ້. ດຽວໃຫ້ອ້າຍເພິ່ນເອົາສົ້ງມາໃຫ້ຜູ້ນ້ອຍນຸ່ງກ່ອນ ເພາະວ່າບໍ່ມີສົ້ງໃສ່. ໂດຍ ໂດຍ ນີ້ເພິ່ນ ເພິ່ນກໍປາກຢູ່ ປາກນີ້ ໂດຍ ເພິ່ນປາກນຳແມ່ເພິ່ນ. ປາກນຳແມ່ເພິ່ນ. ອັນເຮົານີ້ຄົນແປກໜ້ານີ້ເພິ່ນບໍ່ປາກນຳ ເພິ່ນອາຍ ເພິ່ນ ເພິ່ນເຮັດຫຍັງ? ໝູ່ສວນໜາດາວ ມາມີດແຊມ ມາມີດຕັດ. ມາມີດແຊມ ໄປຕັດ ຕັດສົ້ງ. ເອີ ໄປຕັດສົ້ງໃຫ້ນ້ອງນຸ່ງ. ຕັດສົ້ງໃຫ້ຜູ້ນ້ອຍນຸ່ງ. ໂອ້ ພີ່ນ້ອງ ເບິ່ງບໍ່ໄດ້ເລີຍພີ່ນ້ອງເດີ ດຽວຈັກໜ້ອຍ ລູກກົກອະ ເປັນລູກກົກ ລູກຫຼ້າ ລູກຫຼ້າ. ແລ້ວຜູ້ນີ້ເດ້ແມ່ນຫຼານ ມີຜູ້ໜຶ່ງ ມີຜູ້ໜຶ່ງແລ້ວມັນໄປເອົາຜົວແລ້ວ ຢູ່ອັນນ່າຫ້ອງສາມ. ອັນຜູ້ນ້ອຍໆນີ້ແມ່ນຫຼານເພິ່ນຕິ? ເອີ ແມ່ນຫຼານແຫຼະ. ອໍ ແມ່ນນ້ອງຜູ້ນີ້. ແມ່ ອັນນີ້ລູກເຂີຍເນາະ. ໂອ້ ອາຍຸ 9 ປີແລ້ວ ຜູ້ຊາຍ. ແລ້ວລູກຊາຍຜູ້ທີສອງ ຜູ້ຫຼານ. ໂດຍ ໂດຍ ແມ່ເຈົ້າໄດ້ຈັກປີລະ? ແມ່ຍ່າເຈົ້ານີ້ ໂອ້ ແມ່ນ້າເຈົ້ານີ້. ໂອ້ ກໍຈະໄດ້ 35 ບໍ່ ໂອ້ ບໍ່ ກິນບໍ່ໄດ້. ຕອນເຮົາໄປສອນນັກຮຽນນີ້ຍັງນ້ອຍ ນ້ອຍ ຈະແມ່ນມີ 9 ປີນະ. ໂອ້ ສະແດງວ່າແມ່ຍາຍເຈົ້ານີ້ອາຍຸນ້ອຍກວ່າເຈົ້າເດ້ເນາະ. ໂອ້ ນ້ອຍ ໂອ້ ໄປສອນນັກຮຽນຍັງບໍ່ເຂົ້າຮຽນເທື່ອ. ໂອ້ ແຕ່ວ່າເອີ້ນແມ່ນີ້ຕາມເມຍເນາະ. ເອີ ຄົນເຖົ້າແກ່ແລ້ວ. ໂອ້ ເຖົ້າແກ່ໄດ້ເມຍນ້ອຍເນາະ. ເອີ ອັນ ຖາມແດ່ ອັນເພິ່ນປົກຫົວນີ້ເພິ່ນເປັນຫຍັງເດ້? ບໍ່ເປັນຫຍັງກະ? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ມີຜົມຊື່ໆ. ເອີ ມັນເຄີຍ ເອົາອອກກໍໄດ້ອະ. ເອົາອອກກໍໄດ້ ມັນບໍ່ ລອງຖາມເພິ່ນເບິ່ງ. ກໍປະການຈິບເຫຼົ້າຈ້ະ ນີ້ມັນຈິບເຫຼົ້າ ລອງອາຍເບິ່ງ ໄປແມ່ນຈິບເຫຼົ້າ ກົ້ມໜ້າຢູ່. ບໍ່ ຖ້າວ່າອາຍກໍບໍ່ອອກກໍໄດ້. ໂດຍ ໂດຍ ຖາມຊື່ໆ ບໍ່ຄິດວ່າຫົວເພິ່ນເປັນຫຍັງບໍ່ຫັ້ນນະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ປົກກະຕິ ແຕ່ມັນເຄີຍນະ. ໂອ້ ເຄີຍຊື່ໆຕິ. ມັນເຄີຍ ໂດຍ ມັນຄົນອາຍເນາະ ມັນເອົາພັນປົກຫົວ ມັນເຄີຍເປັນນັ້ນ. ໂດຍ ເບົາລີ ໂດຍ ຈັບອັນກ້ອງໜ້ອຍໜຶ່ງ ດຽວຈະເອົາຂະໜົມໃຫ້ນ້ອງເພິ່ນ ໃຫ້ນ້ອງເພິ່ນ ບາງທີນ້ອງເພິ່ນອາດຈະບໍ່ຢ້ານເຮົາຫັ້ນນະ. ໂດຍ ດຽວນີ້ນີ້ ທຸກສິ່ງທຸກຢ່າງນີ້ ການລ້ຽງ ການເບິ່ງແຍງເມຍ ຫຼືວ່າທາງອັນ ເອີ ເຂົາມາກິນເຂົ້ານຳເຮົາຕະຫຼອດ ຂຶ້ນກັບອ້າຍໝົດເນາະ. ເອີ ຂຶ້ນກັບອ້າຍ. ອໍ ອ້າຍເປັນຜູ້ເບິ່ງແຍງເນາະ. ເອີ ເບິ່ງແຍງເຂົາ ເບິ່ງແຍງກໍມັນພໍ່ມັນແມ່ເນາະ. ອໍ ລູກເຂີຍກໍຕ້ອງເບິ່ງແຍງເນາະ. ເອີ ເຂົາກໍມັນຄົນກຶກເດ້ ຄົນຈານີ້. ຄົນຈາ ຄວາມໝາຍຂອງອ້າຍແມ່ນບໍ່ຮູ້ໜັງສືເນາະ. ເອີ ບໍ່ແມ່ນ ເວີຍ ຕັ້ງເປັນຄົນຢາກຈານັ້ນ. ຈາຄືແບບ ຄົນປາກຊາ. ບໍ່ເຕັມຮ້ອຍ. ໂດຍ ໂດຍ ທັງພໍ່ທັງແມ່ບໍ່? ເອີ ທັງພໍ່ຄືກັນ. ອໍ ໂດຍ ເອົານ້ອງ ເອົາຂະໜົມ ຂະໜົມ ໃຈເບິ່ງເປັນບໍ່? ຂອບໃຈ ອວດເຈົ້າ ວ່າຈະໄດ້ອວດເຈົ້າ ເປັນບໍ່? ບອກນ້ອງຂອບໃຈແດ່. ອວດເຈົ້າ. ໂດຍ ດຽວນີ້ລືມແລ້ວ ດຽວນີ້ນະ. ບໍ່ຕ້ອງອາຍເດີ ບໍ່ຕ້ອງອາຍ. ເມື່ອກີ້ກໍເອົາເງິນໃຫ້ໜ້ອຍໜຶ່ງເນາະ. ແມ່ນ ເຈົ້າໜ້າທີ່ເພິ່ນມາ ເພິ່ນກໍບໍ່ເຮັດຫຍັງດອກ. ບໍ່ແມ່ນ ເຂົາກໍນັບຖື ເຂົາກໍຮັກແພງ ແຕ່ວ່າ ໂດຍ ມັນພໍ່ກັບແມ່ເນາະ ມາຫຼອກເທື່ອໜຶ່ງ. ພໍ່ແມ່ມັນຫຼອກ. ຄຳຕົວະນຸ່ງຊົງເສື້ອຕຳຫຼວດມາ ມັນຫຼອກເທື່ອໜຶ່ງແລ້ວມັນຢ້ານເລີຍນະ. ອໍ. ເປັນໄຂ້ໄດ້ 10 ປາຍມື້ພຸ້ນເນາະ. ເອົ້າ ເປັນຫຍັງຄືຢ້ານເຈົ້າໜ້າທີ່ເດ້? ກໍມັນຢ້ານເທົ່ານັ້ນມາ ໂອ້ ເນາະ. ກໍຄືເພິ່ນຍັງເປັນເດັກນ້ອຍ ຢູ່ບ້ານເຮົາກໍຄືກັນ ຄູຄິວ ບາງເທື່ອເດັກນ້ອຍເພິ່ນມັກໄຫ້ມັກເອີຍກໍວ່າ ເອີຍ ຕຳຫຼວດຈະມາຈັບ ທະຫານຈະມາຈັບ ແບບນີ້ນະ. ອັນພໍ່ກັບແມ່ນີ້ເຂົາເຫັນດີເອົາແລ້ວ ແຕ່ບັດນີ້ພີ່ນ້ອງເຂົາວ່າມັນນ້ອຍໂພດ ກໍບໍ່ເອົາ. ໂອ້. ເຂົາຈະໄປຂາຍໃຫ້ຈີນຢູ່ແນ່ ລູກສາວນະ. ອໍ ກໍຂາຍຄົນໜຶ່ງແລ້ວ. ໂອ້. ກໍຂາຍຄົນໜຶ່ງແລ້ວ ບັດນີ້ເດ້ ຈີນເຂົາຕີມັນ ດຽວນີ້ເຂົາຫ້າງມາແລ້ວ. ນ້ອງຫັ້ນຢ້ານຄົນມາແລ້ວ ຢ້ານເອົາໄປຂາຍໃຫ້ຈີນ. ແມ່ນແລ້ວ. ໂດຍ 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 ໂດຍ. ເຂົາມາຕ່າງເທື່ອໜຶ່ງເນາະ. ໂອ້ ເຂົາມາມື້ຊອກເອົາເມຍຫັ້ນເນາະ. ເຂົາມາຕ່າງເທື່ອໜຶ່ງແລ້ວ ຂ້າພະເຈົ້າບໍ່ໃຫ້ຕ່າງ ໂອ້. ໂດຍ ໂດຍ. ມາຕ່າງຄົນທັບແທ້ໆເດ້ ກໍກັບຄືນເລີຍ. ເຮົາກໍຢ້ານເທົ່ານັ້ນມາ ຝັງໃຈແລ້ວເນາະ. ເຫັນຄົນແລ່ນໜີເດ້. ໂດຍ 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 ໂດຍ. ມື້ກີ້ກະນ້ອງເພິ່ນຢ້ານແມ່ນນ້ອງເນາະ ຢ້ານທີມງານຂອງເຮົານີ້ ມື້ກີ້ ໃຊ່ແລ້ວ ກະເອົາເງິນໃຫ້ນ້ອງເພິ່ນຈັກເລັກຈັກນ້ອຍພີ່ນ້ອງເນາະນີ້ ນ້ອງເພິ່ນກໍຍັງຈັບຢູ່ ປະມານ 10 ປາຍພັນນີ້ແຫຼະ. ດຽວນີ້ກໍເອົາຂະໜົມມາໃຫ້ຕື່ມ ເພື່ອທີ່ວ່າຈະໃຫ້ນ້ອງເພິ່ນລຶ້ງກັບທີມງານຂອງພວກເຮົາພີ່ນ້ອງເອີຍເນາະ. ແມ່ນລະ. ດຽວນີ້ນ້ອງກໍບໍ່ອາຍແລ້ວເດ້ ຍິ້ມແລ້ວເດ້ບັດນີ້. ເລີ່ມຍິ້ມແລ້ວ. ແຕ່ກີ້ນ້ອງສະອຶກສະອຶກ ພາສາມົ້ງນີ້ຍິ້ມວ່າຈັ່ງໃດກໍ ລົວ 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 ລົວເກົ່າ ລົວເກົ່າ. ຍິ້ມແລ້ວດຽວນີ້ນະ ຍິ້ມອອກແລ້ວດຽວນີ້ນະ. ງາມກໍ ຍົງ ຍົງເນາະ. ກໍຍົງ ຍົງມັນງາມເນາະ. ຍົງ ຍົງເກົ່າ ຍົງເຕ້ຍໆ ຍົງເຕ້ຍໆ ງາມແທ້ໆເນາະ. ລົວ ລົວຍົງເຕ້ຍໆ ລົວເລີຍ ຖ່າຍລົວເລີຍ ຈະໝູ່ເກົ່າກະເສ ປູຢູ່ນີ້. ເອົາອັນນີ້ອອກແຮ່ງຍົງເລີຍ. ຜູ້ນີ້ມັນເຄີຍແຕ່ນ້ອຍ ມັນບໍ່ມີຜົມເລີຍ. ໂອ້ ຜົມແລ້ວກໍມີແຕ່ຫວີ ຫວີໜ້ອຍໜຶ່ງ ອອກຕົວນີ້ປຸບ. ແລ້ວດຽວນີ້ມີແລ້ວຕິ? ຮະ? ດຽວນີ້ກໍມີ. ครับท่านผู้ชม บ่าวกีตาร์ได้มาเห็นรักต่างวัยของคนลาวนะท่านผู้ชม มันแบบว่า ได้เห็นแล้วมันหดหู่ใจยังไงไม่รู้นะท่านผู้ชมนะ ในฐานะที่เราเป็นผู้ใหญ่แล้วไปมองดูว่าระหว่างเด็กกับผู้ใหญ่เนาะท่านผู้ชม มันจะเป็นยังไงเนาะ เด็กยังไม่พ้นวุฒิภาวะอะไรเลยนะท่านผู้ชม อายุ 13 ปีนะ ส่วนสามีอะอายุ 36 ปี รุ่นพ่อแล้วนะท่านผู้ชม นะ ถึงขั้นเป็นพ่อคนได้เลยนะ แต่ว่าเรียกลูกสาวได้เลยนะ อายุแค่ 13 ปีนะ เด็กคนนี้ โอ้โห ถ้าเป็นประเทศไทยนะ ลุงคนนี้โดนข้อหาหนักแน่นะท่านผู้ชม ติดคุก 20 ปีขึ้นไป หลายข้อหาแน่นอนนะท่านผู้ชมนะ บ่าวกีตาร์แบบว่า โอ้โห น่าเป็นห่วงเด็กลาวมากนะครับท่านผู้ชมนะ ไม่ว่าจะชนบท ไม่ว่าจะอะไรก็แล้วแต่นะครับ บ่าวกีตาร์อยากให้มีกฎหมายคุ้มครองเด็กนะ เพื่อการศึกษาของเด็กนะ จะได้ไปไกลกว่านี้นะครับ มันจะไม่ได้จมปลักอยู่กับที่ว่าเอาสามีเอาผัวแบบนี้นะท่านผู้ชม ประเทศลาวควรมีเด็กที่มีความสามารถนะครับ พร้อมที่จะพัฒนาประเทศชาติได้นะ บ่าวกีตาร์คิดว่าเนาะ ก็คืออย่างนี้แหละท่านผู้ชม.